ສູ້ລະວັງເລີຍ ສູ້ລະວັງເລີຍ. ອັນນີ້ ເອົາມາສະວິງນະລູກ ເອົາມາ. ຖອກລົງໂລດ ນ້ຳມັນໄຫຼອອກເອງ ມັນຮົ່ວຢູ່ອັນນີ້ນະ. ໂອ້ຍ ຊວນໄປຊະປາ. ນີ້ ນ້ຳມາລ້າງ. ກວາງປາກໍຫ້າໂຕ ເຫຼືອຫັ້ນສູ່ໄປປັນກັນເບິດໂລດເດີ. ເອົານ້ຳມາ ເອົານ້ຳມາລ້າງໃນຄຸນີ້ ເພາະວ່າ ໄປຫິ້ວນ້ຳ ປາຊິວປານ້ອຍ ໄປຫິ້ວນ້ຳໄປ. ເຮັດຄລິບ. ຫຼາຍ. ໂອ້ ມີແຕ່ໂຕໃຫຍ່ໆ. ເອີ້ນແລ້ວປ້າເຮືອນເຈົ້າອີ. ໂອ້ຍ ເຂົາຊິຢູ່ນີ້ ເຂົາໄປເດີ ແມ່ນເຂົາເມືອຕະຫຼາດ. ໄປຂາຍນຳເດີ. ໂອ້ ກົບ. ແມ່ນເຂົາເມືອຕະຫຼາດພຸ້ນ. ກົບ ໄດ້ຫຼາຍເຕີບ. ໂອ້ຍ. ປາຄໍ ກົບນີ້ ເອົາກົບ ກົບກໍໄດ້ສອງໂຕ. ໂອ້ຍ ຄືເດ້ງອອກ ເດ້ງອອກ. ເອົາມາແມ່ນ້ຳ ມາ ມານີ້ ມານີ້ ມາຖອກນີ້. ເຮີ້ຍ ໝໍຫົວໂລ້ນ ຢ່າໄປບັງກ້ອງຂ້ອຍ. ຂີ່ໄດ້ບໍ່? ໄດ້ແຫຼະ. ເອົາໄປແລ້ວ ມັນບໍ່ຖູດິນບໍ່ ຫຼືວ່າແນວໃດນີ້? ເດ້ ຊະນ້ອຍ ຊິໂຕ ຊິມາວ່າລົດເດ ລົດເຕ້ຍ ເຈົ້າເຮັດເມື່ອຍແລ້ວນະ. ຢ່າຄອມເມັນ ມັນເມື່ອຍແລ້ວນະ ເຈົ້າສົ່ງຮູບມານະ. ລົດໃຜນີ້ນະ? ສະພາບລົດ ນັ້ນນະ ປາກິນແລ້ວ. ລົງສະປາມື້ນີ້ ປາໂຕ ຈະເບິ່ງລົງສະປາເບິດກະລຶບມື້ນີ້. ດຽວອີກສາມສີ່ມື້ໄປເອົາອີກວັງຕໍ່ໄປ. ຍັງມີຢູ່ ສາມວັງ. ຍັງມີຢູ່. ແລ້ວກໍໝາກໄຟປີນີ້ເປັນເນາະ. ໄຟປີນີ້ ເຂົ້າປີນີ້ເປັນ ຫຼາຍບໍ່? ເປັນໝາກເລີຍ. ພໍແລ້ວ ເອົາໂຕນີ້ ໂອເຄ ຫ້າໂຕ. ພີ່ນ້ອງ ພໍ່ແມ່ເອົາສ່ຳນີ້ ຫ້າໂຕ ກໍໃຫ້ເຂົາໄປປັນກັນໂລດ ກັບກົບໂຕໜຶ່ງ. ກົບ ງົມໄມ່ມີກົບ. ແມງດາ ກົບ ເອົາ ພໍແລ້ວ ກັບກົບໂຕໜຶ່ງ ພໍແລ້ວ. ກົບອຽນ ນີ້ ກົບອຽນ. ພໍແລ້ວ. ບໍ່ແມ່ນເອົາແຕ່ປາ ເພາະວ່າສະພອນບໍ່ໄດ້ກິນນ້ຳເດ້ ກູກິນຜູ້ດຽວເດ້ ເພິ່ນບໍ່ໄດ້ກິນໄດ໋. ສະພອນບໍ່ກິນປາຄໍ. ເພິ່ນບໍ່ກິນ. ເອົາປາຊິວນີ້ໃຫ້ລາວ. ເກັບ ເກັບ ເກັບອອກລູກ ເກັບ. ໃຜ? ສະພອນ. ສະພອນບໍ່ກິນ ເພິ່ນບໍ່ກິນປາ. ເອັມ ມຶງມານັ່ງທາງນີ້ ມຶງເບິ່ງນັ່ງຕັນກ້ອງກູຢູ່. ເກັບ ເກັບ ເກັບ. ໝໍນີ້ມານັ່ງຕັນກ້ອງອີກແລ້ວ. ເກັບເອົາ ເກັບເອົາ. ເກັບກະປູ ນັ່ງລົງນີ້ ນັ່ງລົງ. ບັກຫົວລະ ເກັບກະປູອອກກ່ອນລູກ ເກັບກະປູອອກກ່ອນ ໄດ້ບໍ່ລູກ? ບໍ່ຫຼາຍແລ້ວ. ເລືອກໃສ່ເຂົາແດ່. ມາ ມາ ເກັບ ມາເກັບແດ່. ເດ້ ກົບຫາ ຈັບ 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 ກົບ ກົບ ຈັບດູ ຈັບດູ ກົບຫາ ຈັບເບິ່ງດູ. ເບິ່ງ ຈັບໄປສະວິງນີ້. ໄດ້ກົບບໍ່? ບໍ່ ໄມ້ ໄມ້ ຢ່າບັງກ້ອງເວີຍ. ຢ່າບັງກ້ອງ ມີ ແມ່ນ ແມ່ນ ແມ່ນ. ມາຖອກຊິພີ່ລູກເດ້. ປັນປາກັນອຶກກະທຶກໜຶ່ງນ້ອງດຽວນີ້. ເດ້ ເກັບ ເກັບໃນຕີນນະຫຳ. ຖອກລົງ. ຫວາຍ ຈັບເບິ່ງດູກົບນະ. ຍັງບໍ່ໄດ້ໝົດຫາ. ເອົາເລີຍ. ອຽນໂຕບັກໃຫຍ່ມັນໄປເອົາບໍ່ໄດ້ເລີຍ. ຈັບມັນດູ ກົບ. ລຸງ ແລ້ວປະກາດເອົາອຽນ ອຽນໂຕບັກໃຫຍ່ມັນໄປເອົາບໍ່ໄດ້. ບໍ່ ຈັບບໍ່ໄດ້. ເອົາອັນນັ້ນໃສ່ ເອົາເກັບ ເກັບ ເກັບ ເອົາໄປນວດ ປາຄໍເກັບໃສ່ນີ້ ຢ່າເກັບໃສ່ຫັ້ນ ປາດຸກ ປູນັ້ນ ເກັບໃສ່ນີ້ກະຊາມດີ. ແຊບບໍ່? ລະວັງປາດຸກ ຫຼືວ່າຮ້ອນ? ເປັນແນວໃດລູກ? ລະວັງປາດຸກຫົວເປເດີ ບັກອັນ ປາດຸກຫົວເປນະ ບັງກ້ອງອີ່ຫຼີນະ. ບັກເລືອດບໍ່ໄດ້ອອກ. ບີບເລືອດອອກບໍ່? ບີບອອກເລືອດອອກໃຫ້ເບິດ ມັນຈັ່ງເຊົາເຈັບ. ໂອ້ຍ ເດັກນ້ອຍປາດຸກປັກບໍ່ເຈັບດອກ. ໂອ້ ຄັນບໍ່ບີບເລືອດອອກກໍປວດອຸ້ມໆໆຢູ່ແຫຼະ. ຄັນຜູ້ເຖົ້າລະເຈັບຢູ່ ເດັກນ້ອຍບໍ່ເຈັບດອກ. ຢ່ານະແມ່ນ ຢ່າ ຢ່າ ເກັບເຈົ້ານຳກັນແລ້ວກໍພໍ ດຽວມັນອັນນັ້ນ ມັນເກີະກັນ. ໃຫ້ແຕ່ແມ່ເລັກເກັບແລ້ວກໍເອົາໄປ. ຈັບປາຄໍໃສ່ນີ້. ຈັບປາຄໍໃສ່ນີ້ ມັນຈຶ່ງບໍ່ເຕັ້ນອອກ. ຫຍັບອອກ ຫຍັບອອກລູກ. ໃສ່ ກົບຕົວປາຄໍນີ້ໃສ່ກ່ອນ. ມັນເຕັ້ນອອກ. ມາລູກເດີ. ອຽນໂຕໃຫຍ່ໄດ້ສ່ຳດ້າມສຽມບໍ່ຈັກ. ຫຍັບອອກລູກ ຫຍັບອອກ ຢູ່ໜອງເທິງ ໜອງໂຕມີນ້ຳ ບໍ່ແມ່ນໜອງເທິງ. ໄດ້ສ່ຳນ້ຳມືເຈົ້າ ສ່ຳເດັກອັນນັ້ນແຫຼະ. ເບິ່ງ ເບິ່ງ ເອົາແມ່. ຈັບບໍ່ໄດ້ແລ້ວ ມັນໄຫຼໆໆໄປເລື້ອຍໆ. ພໍ ພໍໃສ່ເຈົ້ານະ. ມາຫາມຢ່າຫຼິ້ນລູກ. ພໍ ພໍ ຢ່າ ຢ່າ ໄວ້ ຄ່ອຍເກັບໄປໄວ້. ໄມ້ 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 ພໍ ພໍ ພໍ. ຢ່າບັງກ້ອງບ່າວນະ ບ່າວບອກ ນີ້ ໂຕຢືນຢູ່ນີ້ ນີ້ບັງກ້ອງ ເຫັນບໍ່ນີ້? ເກັບລູກ ບໍ່ເກັບ ເຈົ້າບໍ່ເກັບ ມັນສໍ ນັ່ງລົງ ນັ່ງຢືນເບິ່ງ. ປາຊິເນົ່ານີ້ ເກັບອອກແລ້ວເລືອກປາຊິວອອກຕ່າງຫາກນີ້ ເກັບປາຄໍອອກນີ້ ປາເຄັງກໍເກັບໃສ່ຫັ້ນແລ້ວລູກ. ເກັບປາຄໍກ່ອນ. ບໍ່ຫາມ ເອົາຈັບໄປນີ້ໄປກົບ ບໍ່ຫາມ. ບໍ່ ເອົາແລ້ວ ເອົາແລ້ວ. ເອົາໃຫ້ລາວອີກ. ເອີ ມັນໄດ້ສອງໂຕເດ້ເນາະ ກົບແມ່ນລະສອງໜອງໄດ້ສອງໂຕ. ປາ ສາມໂຕ. ເອົາແມ່ ເອົາແມ່. ບໍ່ ກູປ່ຽນເອົາໂຕໃຫຍ່ກ່ອນ. ເອົານີ້ ປາ ສີ່ໂຕເດ້. ປ່ຽນໂຕ ເຊ ເຊ ໄລ່ອອກແນ່. ສາມສີ່ ເອົາໄດ້ສອງໂຕນະ. ເອົາອີກແຫຼະ ສອງສາມ ບໍ່ ບໍ່ ໃຫ້ທຸກຄົນປັນກັນໂລດນະ. ເອີ ເກັບໃສ່ນີ້ໝົດ ເຊະ ມັນຊິດີປາກແຫຼະ. ຢາມ ໂທລະສັບເຈົ້າເດ້ແມ່? ໂທລະສັບແມ່ໃນຖົງນີ້. ແບັດເບິດແຫຼະ. ແບັດເບິດແຫຼະ. ໃຊ້ສາກແມ່ເພິ່ນບໍ່ໄດ້ເອົາມາສັບແຕ່ເຮືອນ. ເກັບປາຄໍ່ນີ້ອອກລະ ໄປທອດກິນກັບຕຳບັກຫຸ່ງ. ເອີ ແດງ ປາປູອັນນັ້ນຫັ້ນບໍ່? ປູຂີ້ເຫຼັກນີ້ເດ້ ຂີ້ເຫຼັກ ປູຂີ້ເຫຼັກ ກະປູຂີ້ເຫຼັກ ເອີ້ນກະປູຂີ້ເຫຼັກ ຂີ້ເຫຼັກ ກັບ ໄອ້ ຄົນໄທເອີ້ນກະປູຫີນບໍ່? ກະປູຫີນ ເອີ ແມ່ນ ກະປູຫີນນັ້ນແຫຼະ ມັນດຳໆ ແຂງໆ ກະປູຫີນ. ປັບແສງໄປດ້ວຍ ປັບແລ້ວແສງ ສອງໜອງ ສອງ ລະວັງປາດຸກເດີ. ບ້ານເຮົາເອີ້ນເຫຼັກ. ໝົດແລ້ວບໍ່ປາຄໍ່ນະ? ເກັບອອກກະປູຂີ້ເຫຼັກ ລູກຫັ້ນແຫຼະ. ອັນນີ້ ອັນນີ້ຫອຍ ຈັບຈີ້ ໜ່ວຍດຽວເນາະ ເບິດໜອງໄດ້ໜ່ວຍດຽວ. ເອີ ດີປາຄໍ່ນ້ອຍ ເລືອກກະປູນີ້ອອກໝົດລະ. ທາງເດີ ມືໃຜມືມັນ ໄມ້ ໄມ້ ມືໃຜມືມັນ ໄມ້ ໄປແລ້ວໄມ້ ພຸ້ນທາງນັ້ນ. ອັນນີ້ເຮັດມືສັ່ນຈົນຮ້ອງກາກເລີຍ. ນີ້ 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 ທາງລຸ່ມນີ້ລູກ ລະວັງປາເຂັງເດ້ ປາເຂັງ. ຖ້າເບິ່ງຕອນປັນເດີພີ່ນ້ອງ ແຕ່ວ່າບ່າວແມັກນະເອົາແລ້ວເດີ. ເອີ ມີແຕ່ຄົນອື່ນນະເຂົາປັນ. ເລືອກກ່ອນ ເລືອກກ່ອນ. ສອງ ສີ່ ຫ້າ ບ່າວແມັກເອົາຫ້າໂຕເນາະ ປາ. ຖ້າເບິ່ງຕອນປັນ ປາກັບກົບໂຕໜຶ່ງ ແລ້ວກະແມງດາໂຕໜຶ່ງ. ບ່າວແມັກເອົານີ້ນີ້ ພໍກິນຜູ້ດຽວ ສາວພອນກໍບໍ່ໄດ້ກິນນຳເນາະ. ປາຄໍ່ບໍ່ຫຳ? ເອີ ເຮົາເອົາສ່ຳນີ້ເຮົານະ. ເອີ ສ່ວນປາຊອກປາຊິວກໍເຮັດກິນມັນກໍບໍ່ໄດ້ກິນ. ຕົ້ມສົ້ມໃສ່ໄຂ່ມົດແດງເດີ ແຊບ. ແຕ່ເຫັນບໍ່ ສາວພອນລາວບໍ່ກິນປາ ລາວຫົວດີ. ບໍ່ກິນ ປາຫົວບໍ່ດີ ເພິ່ນບໍ່ກິນປາ ປາບໍ່ມີສະໝອງ ເຫັນບໍ່? ເອີ ເຫັນບໍ່ ແນວກິນມັນເປັນເຈົ້າເປັນນາຍ. ສາວພອນບໍ່ກິນແມ່ນຕິ? ສາວພອນລາວບໍ່ກິນປາ ປາມັນບໍ່ມີສະໝອງວ່າ ກິນປາຫົວບໍ່ດີ. ປາດຸກ ເກັບກະປູນີ້ນະ. ອອກແມ່ນ ອອກແມ່ນ. ຢ່າສໍ້ນະ ຢ່າສໍ້ນະເຮີ້ຍ. ພໍ່ເຖົ້າຂຶ້ນມາແລ້ວ ເຈົ້າຢ່າເລືອກນະ. ເຂົາຂຶ້ນມາກ່ອນເດ້. ຢູ່ກັບອ້າຍ ເຂົາຍັງເບິ່ງນ້ອງສາບໍ່? ບໍ່ ແປງລົດຊ່ອຍເຂົາບໍ່? ບໍ່ແລ້ວ ເຂົາຍັງຄຸຍກັນວ່າແລ້ວລະບໍ່ ຈົບລະບໍ່? ແປງທາງບໍ່ ແນວໃດ? ຫັກລະບໍ່ ງຽບປາດຸກ. ໂຕຫັກໂຕບໍ່ດີເດ້. ເອົ້າ ຍັບອອກເດີສູ ຄັນວ່າໂຕຫັກໂຕບໍ່. ວາງທາງທີໜຶ່ງບໍ່ຫັກ ບໍ່ມີໃຜຫັກ. ປາດຸກຂ້າແມ່ໂລດໄດ໋. ແລ້ວກໍແກ່ຂຶ້ນມາໂທ ແປງທາງໄດ້ບາດນີ້. ເອີ ໃຫ້ເຂົາຖອກມາໂລດແຫຼະ ແຕ່ພຸ້ນກໍ ປາຍັງນີ້ນະ ເຂົາແປງທາງ ໃຫ້ມັນແລ່ນໄດ້ເດ້ ຊັ້ນບໍ່ກ້າແລ່ນໄດ້ ບໍ່ກ້າຂັບໄປໄດ້ເນາະ. ແນະນຳເຂົາ ບອກໃຫ້ເຂົາຖອກແລ້ວກໍແລ້ວແຫຼະ. ເກັບໃສ່ອັນນີ້ນະ ປາຊິວນີ້ນະຫຳ ຢ່າເກັບໃສ່ເໝາະໄມ້. ຢ່າ ໂອ້ຍ ໄທເຈົ້າບໍ່ແລ້ວດອກ ໄທເຈົ້າ ອອກແມ່ ອອກແມ່ ບັກແມ່ນ ບັກໄມ້ ເຮີ້ຍ ອອກ ອອກ ອອກມານັ່ງຢູ່ເຈົ້ານະ. ໂອ້ຍ ໄປລະ ຕົ້ມກ້ອຍປາຊິວນີ້ກໍອູ້ ມັນບໍ່ມີຜັກຫອມ ເອົາຜັກລົງໄປ. ເອີຍ ເຂົາເບິ່ງ ເຈົ້າຢ່າສໍ້ເດີ ເຈົ້າເດີ. ເອີ ຢ່າມັນເກັບຂຶ້ນ. ໄດ້ໝົດເຫຼືອມນີ້ແຫຼະ. ໃຫ້ເດ້. ເອີ ຕົວນ້ອຍຕົວໃຫຍ່. ມາກິນ ກິນບໍ່ໄດ້. ເຂົາເອົາເກັບອອກກໍຈີກເອົາຊີ້ນມັນແລ້ວກໍກ້ອຍໂລດແຫຼະ ງູກໍແຊບ. ຈັບ ຊົ່ວແຊບ ງູຊົ່ວ. ມາ ມາໃສ່ກະຊາມນະ ນີ້ເອົາມາໃນກະຊາມນະ ເອມมี่ເອົາກະຊາມມານະ. ກິນແມ່ບັກ ບັກໄດ້ດີໄດ້ຢູ່ນະ. ເອົາກະເປົາເຂົ້າໄປໃສ່ເລີຍວ່າ. ເຮັດຢູ່ເຈົ້າ ຈະຂັບລົດບໍ່ລົງມາຢູ່ໃສຊະ? ນີ້ນຳເບົາລົງນີ້ ກະເປົານຳບັກກາເບົາລົງນີ້. ເຫັນແລ້ວກະເປົາເງິນນະ. ເຮັດຫຍັງ? ບໍ່ແລ້ວ ມຶງວ່າຫາບໍ່ເຫັນ. ເອີ ພຸ້ນຢູ່. ເອົາ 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 ແບ່ງເອົາ. ແບ່ງຫ້າບໍ່ ຫຼືວ່າຊິແບ່ງແບບໃດ? ບ່າວນະຄັບ ປັນໃຫ້ລາວບໍ່? ຮະ? ບ່າວໂຕ ເອົາແຕ່ປານີ້ແຫຼະ ເຂົາຢາກໄປປີ້ງແກມເຫຼົ້າ. ເອີ ເອົາໂລດແຫຼະ. ແບ່ງຫົກ ໄປ ຫ້າ ປາກະເດີດກະເດດໃຫ້ລາວບ່າວ. ຮະ? ຈັກຄົນ? ໄປຫ້າ ຫ້າ ຫົກ ເຖິງເຮົາ ແຕ່ວ່າເຮົາເອົາແລ້ວ ພໍແລ້ວ ເຮົາສ່ຳນີ້. ໄປ ຊຸຕິມາ ພາເດ້ ຄົນລະພູດ ລະພູດ. ບໍ່ ຊຸຕິມາພູດໜຶ່ງ ບັກພາພູດໜຶ່ງ. ບໍ່ ເຮືອນນີ້ກະພູດໜຶ່ງ ຊິໄປແບ່ງເບິດຄູ່ຄົນບາ ມັນກະ ໂອ້ຍ ປັນຕາມຫົວຄົນ ຜູ້ບໍ່ໄປກໍບໍ່ໃຫ້ ຊຸຕິມາ ບັກພາ. ບໍ່ ແບ່ງໃຫ້ແຕ່ລະເຮືອນ ເຮືອນອ້າຍພັນ ແລ້ວກະເຮືອນເອື້ອຍເລ ແລ້ວກະອີ່ຫຼ້ານ້ອຍ ປາຂີ້ແປ ແລ້ວກະຂີ້ບໍ່ ຂີ້ບໍ່ ຫ່ຽວ ແລ້ວກະເຮືອນອ້າຍນັ້ນ ແລ້ວກະເຮືອນນ້າບ່າວບັດນີ້. ປາ ອັນນັ້ນ ອ້າຍນັ້ນ ລາວຢາກເອົາແຕ່ປາຄໍ່ໄປປີ້ງແກ້ມຊື່ໆດອກ ເອົາໄປໃຫ້ເຂົານະ. ນ້ຳເຊະ ໄລ່ໃຫ້ປາມາ ຢ່າຢຽບເສື້ອແມ່ຍັງມາ ໂລດ ນ້ຳພູນໂລດ. ໂອ້ຍ ອີແມ່ມັນໂຍນແຮງ ຂາດຫຼຸດກວ່າມຶງ. ໄລ່ໄປໃຫ້ມາ. ຢ່າ ແອວຫັກ ເຄື່ອງປຽກໄປແລ້ວ. ເກັບນະແມ່ ມຶງ ຍັງມາໄປບັງກ້ອງ ເກັບໃສ່ນີ້. ເອົານະ ເຄື່ອງໝານີ້. ຊຸຕິມາ ສົບໝອນໃຜມາໃສ່ນະ? ມຶງນຸ່ງນະ ສົບໝອນຜູ້ໃດນະ? ສົບໝອນຜູ້ໃດນັ້ນ ເປັນກະໂປງ. ບໍ່ແມ່ນບໍ່ສົບໝອນ. ເລືອກຄັກເລີຍນະ ໃສ່ແລ້ວກະໄປແລ້ວໄປເລືອກໃໝ່ໃຜມັນ ໄປເອົາເທື່ອລະໂຕຢູ່ຫັ້ນແລ້ວໆ ແລ້ວຢູ່ນີ້ບໍ່? ມັນຢູ່ນີ້ ຢູ່ນີ້. ເຮົາ ບັດເຮົາໄປດູດອີກສອງສາມມື້ນີ້ກໍໄປເກັບ ເຂົາບັກພາກັບບັກໝີ່ເກັບ ເຂົາເກັບບໍ່ລະອຽດ. ຕົວນີ້ນີ້ເຮົາເອົາແຊງລົງ ຈະເບິ່ງໃໝ່ດູ. ເຂົາບໍ່ໄດ້ປືດ ເຂົາບໍ່ໄດ້ປືດໃບບອກໃບໄມ້ ມັນກໍເລີຍບໍ່ເຫັນ ບໍ່ໄດ້ຫຼາຍ. ກົບສອງໂຕສາມໂຕ. ຄັນປືດນະແຮງໄດ້ຫຼາຍ. ມຶງເບິ່ງລູກປາດຸກຕົວນີ້ ຫຼືຍັງນີ້ ສະເດັດ. ນີ້ໆ ຕົວນີ້ນີ້ ອອກມາອີກແລ້ວ. ກະປູນະ ແມ່ນບໍ່ໄດ້ງົມ ແກ້ມບໍ່ໄດ້ໄປງົມບໍ່ ໄປງົມ. ນີ້ໆ ນີ້ເອົາແມ່ນ້ອງ ກະຢ່າມັນລູກ ກະຢ່າມັນ ຍັບມາ. ໃສ່ຂ້າໃຫ້ແດ່ ເອື້ອຍເລໂຕໜຶ່ງ ສອງໂຕນີ້ ຊິເມືອຕົ້ມເລີຍນີ້. ນີ້ໆ ໂຕໃຫຍ່. ໂອ້ຍ ນີ້ ໂອ້ຍ ໂອ້ຍ ໂອ້ຍ. ລິງໄວ. ເປັນຈັ່ງໃດ? ຮະ ມັນບໍ່ພໍ ມັນພໍເອົາແດ່. ໂອ້ຍ ມັນໜີບບໍ່ເບິດຕິເນາະ. ໂອ້ ໄດ້ປາຫຼາຍອີ່ຫຼີ. ເບິ່ງ ດຽວ ເອີ້ນຫາຜູ້ແບ່ງກໍຈັກໄປຊິໄດ້. ແບ່ງໂລດ ໃຜແບ່ງກໍໄດ້ ປາມາອີ່ຫຼີ. ຄັນແພ້ໃຜແບ່ງບໍ່ເຄິ່ງລະຮີດໂປ່ງ. ຈັກວັງນີ້ນະ? ສອງ. ໂອ້ ກໍໂອເຄຢູ່ເດ້ເນາະ ບໍ່ຫຼາຍນີ້. ຂາຍເຮົາແດ່ ພີ່ນ້ອງ ດຽວເຮົາຊິສະຫຼຸບເນາະ ວ່າໄດ້ຫຼາຍປານໃດບັດນີ້. ອັນນີ້ກໍຄືປານ້ອຍ ປຸ້ນກະຊາມນີ້ ເບິ່ງ. ອັນນີ້ປານ້ອຍ ທີ່ເລືອກ ຄືຕໍ່ກັນອີກແລ້ວບັດນີ້. ເອົາປານ້ອຍ ເອົາສອງໂຕບໍ່ຕົ້ມນັ້ນ? ພໍແລ້ວ ພໍແລ້ວ ເອົາຕອກໃສ່ບ່ອນດຽວກັນຫັ້ນແຫຼະ. ອັນນີ້ບໍ່ແມັກ ອັນນີ້ຄືເພິ່ນເອົາໄປປັນກັນເນາະ. ໄປ ພີ່ນ້ອງເອີຍ ຄລິບນີ້ກໍບາຍບາຍເດີ. ດຽວມື້ໜ້າມື້ໃນ ດຽວເຮົາຊິໄປອີກວັງຕໍ່ໄປເນາະ. ໄປ let's go. ນີ້ເດີ ກະຊາມເຮົາໄປແລ້ວແຫຼະ ເອົາໃສ່ລົດສາມລໍ້ເດີ ຫຼືວ່າຖອກໃສ່ລົດ ຖອກໃສ່ກະຊາມກໍໄດ້. ອັນນັ້ນ ເຮົາຊິເມືອແຫຼະ. ເອົານ້ຳມາອີກໜຶ່ງ ຂອງມຶງນະມີຄຸສອງອັນບໍ່ແມ່ນບໍ່? ກໍຄຸຕົວນີ້ແຫຼະ. ກະຊາມທີ່ນາງເອົາລົງມາຕິ. ກໍບອກວ່າຖອກໃສ່ກະຊາມ ບອກ. ແປກຖອກຍັງມານະ ເປໃຜ ເປມັນຫະ. ສ່ວນກົບນີ້ຍັງເຫຼືອສາມໂຕຢູ່ນີ້. ເລີຍຈັດການເອງດອກ ບໍ່ຍາກດອກຄ່ານ້ຳມັນນະ. ໃສ ຈະເອົາໃຫ້ບໍ່? ໃຫ້ມັນໂທມາ ມັນກິນເລີຍ ເອົານ້ຳກະດັນ. ເອົາແຫຼະ ຖອກນະແມ່ນ ຜູ້ດຽວມັນຊິຖອກຫຍັງໄດ້ຫຼັງ. ຢ່າພາເອົາເລືອກອັນນີ້ກ່ອນ ມາເລືອກໃຫ້ມັນໝົດນີ້ນະ. ກູຢາກເມືອແຫຼະ ກູບອກໃຫ້ຖອກ ກູຊິເອົາກະຖາງເມືອ. ດຽວເຂົາໄປສົ່ງໃຫ້ໄດ້ບໍ່? ເອົາຊະ. ດຽວໄປສົ່ງໃຫ້ເຂົາ ໄປສົ່ງໃຫ້ທາງນະ. ມີໂຕອັນດຽວບໍ່? ມາເລືອກນະແມ່ ເລີຍພັດຢືນຢູ່. ໂອ້ຍ ມີເຫຼືອມເລືອກ ຄືວ່າຕອນມີນ້ຳຫັ້ນເລືອກມັນກໍງ່າຍ. ມັນຊິງ່າຍຈັ່ງໃດ ມັນລວຍໄປລວຍມາຢູ່. ເອົາ ທາງລຸ່ມພັດປັນປາພີ່ນ້ອງ ນີ້ປັນປາ. ທາງເທິງເພິ່ນຊິແກງໜໍ່ໄມ້ພີ່ນ້ອງ ໄປຖ່າຍຄລິບຢູ່ເທິງກ່ອນພີ່ນ້ອງເດີ ພີ່ນ້ອງເດີ. ທາງລຸ່ມເພິ່ນພາກັນປັນປາຢູ່ ນີ້ ເບິ່ງດູນີ້ ປາ ໂອ້ຍ ໄປໄຫນ ເອົາ ພຸ້ນ ທາງລຸ່ມປັນປາ ມາເບິ່ງພີ່ນ້ອງ ມີແຕ່ປາຄໍ່ ໂອ້ ຈັບເບິ່ງດູກົບນະ ໂອ້ຍ ເຮົາຢ້ານກົບ ຈັບປາຄໍ່ໄດ້ຢູ່ ຈັບປາຄໍ່ໄດ້ ຈັບປາຄໍ່ໄດ້ຢູ່ ນ້ອງສາວ ນ້ອງສາວ ມາແຕ່ກຸງເທບ ມາກິນປາທຳມະຊາດ ມາກິນປາທຳມະຊາດ ກິນປາບ້ານໆເຮົາ ມາ ມາ ເອົາກະຊາມມາ ປາຊ່ອນ ປາຄໍ່ ປາ ໂອ້ ເອົາກະຊາມມາ ອັນນີ້ປາຊິວ.